າຍດີເນາະ, ມື້ນີ້ກະມາຣີວິວຄັນນີ້ເນາະ BMW S1000 RR ພົບກັບເຈົ້າຂອງເລີຍ. ແນະນຳໂຕແດ່ເນາະ. ບອນເນາະ ຊື່ບອນ ງ່າຍໆ. ຄັນນີ້ໄດ້ມາແນວໃດເນາະ? ໄດ້ມາ 2 ປີກ່ອນ. ຕອນນັ້ນຊື້ລາຄາ 800,000 ປາຍ. ໂອ້ ຄົນທຳມະດານີ້ຊື້ບໍ່ໄດ້ໄດ໋. ມາຣີວິວຄ່າວໆຈັກໜ້ອຍ. ເອົາທາງເທິງກ່ອນເນາະ. ຊິວ ເລີ່ມຈາກຊິວເນາະ. ຊິວກໍເປັນຂອງຫຍັງວ່າ ມາເຊດ. ອັນຊິວແຜ່ນນີ້ ເທົ່າໃດເນາະ ລາຄາ? ໝື່ນກວ່າ. ໂອ້ ຈື່ໄດ້ໝື່ນກວ່ານີ້. ຄັບ ແລ້ວກະຕໍ່ມາ ແລ້ວກະເປັນມືເບກ ມືເບກ ມືເບກຂອງໂອລິນເນາະ ໂອລິນ. ລາຄາ ໂຕນີ້ຊື້ມາຄູ່ 30,000 ປາຍ. ໂອ້ ມີແຕ່ໂຕແພງໆເນາະ. ລົງມາຊ່ວງລ່າງ ປ້ຳ ປ້ຳກໍເປັນຂອງແບມໂບ ແບມໂບ ຈັກເບີຫຍັງບໍ່ຮູ້ຄືກັນ. ແມັກແຫຼະ ແມັກ ແມັກເດີມມາເນາະ ແມັກເດີມເນາະ ສີມາຈາກໂຮງງານ. ແລ້ວກໍໃສ່ກັນລົມເນາະ ລາຄາກັນລົມ ແຕ່ວ່າຄູ່ລະ 8,000. ໂອ້ ອັນນີ້ທີ່ສັດລາຄາ ອັນນີ້ລາຄາແບມໂບນີ້ ແບມໂບນີ້ ໂຕລຸ່ມນີ້ເທົ່າໃດ 30,000 ກວ່າ. ໂອ້ ມີແຕ່ໂຕແພງໆ. ຕໍ່ມາ ແລ້ວກະມີຂອງບັງ ອັນນີ້ເນາະ ອັນກັນ ກັນຮ້ອນບໍ ກັນຫຍັງເຂົາເອີ້ນ ກັນລົມ ກັນລົມຈັກນີ້ນະ. ໂຕນີ້ສອງອັນນີ້ຈື່ໄດ້ປະມານ 10,000. ໂອ້ ແມັກບຸ້ມນີ້ ອັນຊ່າງທຳພິເສດ ແມັກບຸ້ມນີ້. ໂອ້ ຍອດຈ້ະ. ແລ້ວກະ ໂອ້ ທໍ່ເລີຍເນາະ ທໍ່ເປັນ ທໍ່ເປັນຂອງອາຄາໂຟວິກ ຂອງແທ້ເລີຍ ຂອງແທ້ເນາະ. ໂອ້ ໃບຄາບອນນີ້ ໃບເທົ່າໃດ? ໃບນີ້ຮະ ເຂົາເຈົ້າເວົ້າວຽກ ໃບນີ້ແສນປາຍ ໃບນີ້. ອໍ ແລ້ວກໍມີ ມີອັນເບກເນາະ ເບກ ເບກຂອງ ເປັນ BM ເລີຍ ເປັນຂອງຊຸດແຕ່ງມັນມາເນາະ ຊື້ສັ່ງມາຈາກໂຮງງານ. ໂອເຄ ອັນນີ້ເທົ່າໃດວະ 50,000 50,000 ຕົ້ນໆ. ໂອ້ ອັນນີ້ເດ້ສະ ອັນຈັບນີ້ນະ ເຂົາເອີ້ນວ່າຫຍັງວະ ລາຄາຮະ 2-3,000 ນີ້ແຫຼະໂຕນີ້. ໂອ້ ມາ ຄ່າວໆ. ໂອ້ ເກຍກໍເປັນຂອງ ເປັນຂອງບໍລິສັດເລີຍ ຂອງບໍລິສັດເລີຍ. ໂສ້ກໍ 2-30,000 ນີ້ແຫຼະ. ໂອ້ ໂສ້ເດ້ຊະ ໂສ້ເປັນຂອງຫຍັງວະ ລືມແລ້ວ ເດີມເນາະ ເດີມເນາະ ເດີມເລີຍ. ແລ້ວກໍໂຊກ ໂຊກຫຼັງ ໂຊກຫຼັງເປັນຂອງໂອລິນ. ໂອ້ ໂຊກໄຟຟ້າ ໄຟຟ້າ ມາກັບ ອັນນັ້ນ ກັນສະບັດ ກັນສະບັດຮະ ຂອງໄຮເປີໂປ. ໂອ້ ທັອບສະປີດນີ້ເທົ່າໃດນີ້? ທັອບສະປີດນີ້ເຄີຍທຳມາສູງສຸດ 250. ໂອ້ ຍັງບໍ່ຈຳບໍ່ໄດ້ເນາະ. ຍັງ ໂອ້ ທາງສຸດກ່ອນ ແລ້ວກະຄືຊິເບິດແລ້ວເນາະ ຕອນນີ້. ຂໍຂອບໃຈ. ດຽວໄປລອງກ່ອນ.